ນຸນໂດຍ ເປັບຊີ. ເປັນທີ່ຮັບຊາບກັນດີວ່າ ຢູ່ປະເທດເຮົາ, ບັນດາຈຸນລະວິສາຫະກິດ ເຖິງຈະບໍ່ແມ່ນອົງກອນທີ່ໃຫຍ່ໂຕ, ແຕ່ຫົວໜ່ວຍທຸລະກິດເຫຼົ່ານັ້ນ ສາມາດສ້າງວຽກເຮັດງານທຳໃຫ້ພົນລະເມືອງລາວກວມເຖິງ 88% ຂອງອັດຕາການຈ້າງງານລວມ. ອີງຕາມການລາຍງານຂ່າວກອງປະຊຸມທາບທາມຄຳເຫັນຮ່າງແຜນພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ 2026 ຫາ 2030 ຫຼື ແຜນພັດທະນາ MSME ເຊິ່ງຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ໃຫ້ຮູ້ວ່າ ປັດຈຸບັນທົ່ວປະເທດລາວ ມີວິສາຫະກິດທັງໝົດ 133,997 ຫົວໜ່ວຍ. ໃນນີ້ ອັດຕາສ່ວນຂອງຈຸນລະວິສາຫະກິດ ຫຼື MSME ກວມເອົາ 133,772 ຫົວໜ່ວຍ ຫຼື ເທົ່າກັບ 99.8%. ໃນນີ້ ຈຸນລະວິສາຫະກິດທີ່ມີແຮງງານຕ່ຳກວ່າຫ້າຄົນ ກວມເອົາ 94.2%. ຂໍ້ມູນດັ່ງກ່າວເປີດເຜີຍໃນບົດສຳຫຼວດເສດຖະກິດທົ່ວປະເທດປີ 2020 ຊີ້ໃຫ້ເຫັນວ່າ ຈຳນວນວິສາຫະກິດໃນທົ່ວປະເທດແມ່ນມີທັງໝົດ 133,997 ຫົວໜ່ວຍ. ໃນນີ້ ອັດຕາສ່ວນ MSME ກວມເອົາ 133,772 ຫົວໜ່ວຍ ຫຼື ເທົ່າກັບ 99.8%. ໃນນີ້ ຈຸນລະວິສາຫະກິດທີ່ມີແຮງງານຕ່ຳກວ່າຫ້າຄົນ ກວມເອົາ 94.2%. ວິສາຫະກິດຂະໜາດນ້ອຍທີ່ມີແຮງງານຕ່ຳກວ່າ 50 ຄົນ ກວມເອົາ 4.9% ແລະ ວິສາຫະກິດຂະໜາດກາງທີ່ມີແຮງງານຕ່ຳກວ່າ 100 ຄົນ ກວມເອົາ 0.7%. ບັນດາ MSME ດຳເນີນກິດຈະການໃນຂະແໜງການຄ້າ 64%, ການຜະລິດ 16% ແລະ ການບໍລິການ 20%. ທີ່ສຳຄັນ, ວິສາຫະກິດເຫຼົ່ານັ້ນສາມາດສ້າງວຽກເຮັດງານທຳໃຫ້ປະຊາຊົນລາວຫຼາຍກວ່າ 80%, ປະກອບສ່ວນໃນ GDP ປະມານ 15% ແລະ ສົ່ງອອກປະມານ 12%. ເພື່ອເປັນການສົ່ງເສີມ MSME ຢ່າງເປັນລະບົບ, ລັດຖະບານໄດ້ເອົາໃຈໃສ່ຊຸກຍູ້ວຽກງານໃນຂະແໜງຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງຢ່າງເປັນປົກກະຕິ, ໂດຍການສ້າງຕັ້ງຫ້ອງການພັດທະນາ SME ຂຶ້ນໃນປີ 2005 ແລະ ໄດ້ສ້າງແຜນພັດທະນາ MSME ທຸກໆ 5 ປີ. ສຳລັບແຜນພັດທະນາ MSME ແມ່ນເປັນແຜນສະບັບທີ 5 ໃນຮ່າງແຜນພັດທະນາສະບັບທີ 5 ນີ້ ແມ່ນແນໃສ່ສອງເປົ້າໝາຍຫຼັກຄື ການຍົກລະດັບ MSME ຫຼື Scale Up ແລະ ການຫັນເຂົ້າສູ່ລະບົບຂອງຫົວໜ່ວຍທຸລະກິດ. ເພື່ອບັນລຸເປົ້າໝາຍດັ່ງກ່າວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ຄົ້ນຄວ້າກຳນົດເອົາຫົກຂົງເຂດນະໂຍບາຍ, ເຊິ່ງປະກອບມີການເຂົ້າເຖິງແຫຼ່ງທຶນ, ການປັບປຸງຜະລິດຕະພາບ ແລະ ນະວັດຕະກຳ, ການເຂົ້າເຖິງ ແລະ ການຂະຫຍາຍຕະຫຼາດ, ການພັດທະນາຜູ້ປະກອບກິດຈະການ ແລະ ຊ່ຽວຊານ, ການປັບປຸງໂຄງລ່າງພື້ນຖານສະໜັບສະໜູນການພັດທະນາວິສາຫະກິດ ແລະ ການປັບປຸງວຽກງານຄຸ້ມຄອງທຸລະກິດ. ທັງໝົດນີ້ແມ່ນແນໃສ່ເຮັດໃຫ້ບັນດາວິສາຫະກິດເຕີບໂຕເມືອໜ້າຢ່າງເຂັ້ມແຂງ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.